ມາແຕ່ດົນ ເອົ້າ ຢ້ານບໍ່ພໍກິນລະເບິດ. ເອີນະ ລົງມື ກິນແລ້ວນະ. ກິນແລ້ວແມະ ໄປເຂົາກໍເປີດຮ້ານໃໝ່ ເພິ່ນວ່າກິນເຝີຊ່ອຍແດ່ ເຂົາວ່າ. ໂອ້ຍ ເຮັດສອງຖ້ວຍ ມັນກໍລາບຊີ້ນກະຈາງແຫຼະເນາະ. ເອີ ບໍ່ແຊບ. ຜູ້ໄດ້ເງິນລະເມືອລະພີ່ນ້ອງ ອອກເມືອລະພຸ້ນ. ຕາຍ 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 ວ່າຊິເຮັດເປັດກໍບໍ່ໄດ້ກິນ. ໄດ້ຕົກມາໃຫ້ນີ້ກວ່າຢາກຫ້າວລະພີ່ນ້ອງ ໃນວານນີ້ກໍໄດ້ສອງສາມກະປ໋ອກນີ້ແຫຼະນີ້. ແລ້ວໜ້າພຸ້ນລະ ຊິໄດ້ໄປເກັບພາບບັນຍາກາດໃຫ້ແນວດີໆ ໃຫ້ພີ່ໃຫ້ນ້ອງເຫັນເນາະ. ນີ້ຄາດຖູໄຖໄປຊັ້ນລະພີ່ນ້ອງ ນີ້ ຄົນຜູ້ດຽວເນາະ. ມື້ນີ້ໄດ້ຢູ່ສາມຄົນ ຄົນດຳພີ່ນ້ອງ ເພິ່ນມາຊ່ອຍ ທີມງານນາບໍ່ແປງກໍສາມຄົນ. ຝົນຕົກອ້ອຍຢູ່ນີ້ ລົດຍັງຈອດເທີເລີຢູ່ນີ້ພີ່ນ້ອງ. ຄັນນາກໍບໍ່ຈຳປານໃດແລ້ວ ຍັງເມື່ອຍພີ່ນ້ອງ. ສາມຄົນດຳເນາະ ເປັນສີ່ທັງເຈົ້າພາບ ເຂົາເຈົ້າດຳໄວຢູ່ດອກເພິ່ນ. ຜູ້ໃສ່ກຸບນີ້ແຮງເຕັກ ສາວແມ່ຮ້າງລູກຕິດໃສ່ກຸບ ພີ່ນ້ອງເສື້ອລາຍນີ້ ໄວເດ້ ເພິ່ນໄວເດ້ພີ່ນ້ອງ. ບໍ່ເຫັນໜ້າເພິ່ນແລ້ວ ເພິ່ນບໍ່ໃຫ້ເບິ່ງເນາະ. ນີ້ ສະບາຍດີສາວແມ່ຮ້າງ ເງີຍໜ້າເບິ່ງດູ. ອັນນີ້ແມ່ກະປັອດ ສາວບົວລະພາເດີ ນຸ່ງສະຫຼາຍນີ້ ສາວບົວລະພາໃສ່ບົວທອງນະພີ່ນ້ອງ. ເດັກໆກໍແລ່ນຫຼິ້ນຢູ່ ບັນຍາກາດກໍຈັ່ງຊີ້ແຫຼະພີ່ນ້ອງ ເຮັດໃດສູ້ໄປ. ເອົາ ມີຫຍັງກະຕິດຕາມເບິ່ງຊິແລ້ວບໍ່ ຫຼືບໍ່ແລ້ວມື້ນີ້ເນາະ. ໜ້າກໍຈະແຂງພີ່ນ້ອງເອີຍ. ຝາກເຖິງທີມງານເນາະ ນາບໍ່ແປງກໍໃຫ້ກຳລັງໃຈສູ້ໆເດີພີ່ນ້ອງ. ຂ້ອຍກໍຫາປົດຄາດ ໄຖແດ່ຄາດແດ່ນີ້ ນີ້ ພັກຜ່ອນແລ້ວຊິມາຊ້ອມຄັນນາພີ່ນ້ອງ. ອັນນີ້ເພິ່ນຍັງບໍ່ໄດ້ປັກຈັກກົກນີ້ ແຈນາກະດຳພຸ້ນ ສາມສີ່ຄົນ ຝົນກໍຕົກ. ຝົນຕົກອ້ອຍແຍບໆໆຢູ່. ຢ່າພາວ່າກັນເດີພີ່ນ້ອງຊາວໄທ ຝາກເຖິງພີ່ນ້ອງຊາວໄທເຮົາ ຫຼືວ່າທີມງານເຮົາເນາະ ໃຫ້ກຳລັງໃຈກັນໄປເນາະພີ່ນ້ອງ. ແຕ່ລະມື້ກໍໄດ້ອັບເດດສະຖານະການໃຫ້ພີ່ໃຫ້ນ້ອງເບິ່ງ ບັນຍາກາດທົ່ງໄຮ່ທົ່ງນາພີ່ນ້ອງ. ມັນບໍ່ມີແນວໃດກໍພໍໄດ້ອັບເດດໃຫ້ກັນເບິ່ງເນາະພີ່ນ້ອງ. ຖ້າວ່າມີໂອກາດດີກໍຖືວ່າໄປຫາແນວມັນດີໃຫ້ພີ່ນ້ອງເບິ່ງເຮົາ ສື່ສານກັນແຂວງໃດເມືອງໃດ ຫຼືວ່າທາງຝັ່ງໄທເຮົາເນາະ. ສ່ວນມາກຊິເປັນພີ່ນ້ອງຊາວໄທເຮົາ ເພິ່ນໃຫ້ກຳລັງໃຈທາງຊ່ອງບ່າວແປງບ້ານນາຕະຫຼອດເນາະພີ່ນ້ອງ. ຖ້າບໍ່ມີພີ່ນ້ອງທີມງານເຮົາທາງຕ່າງປະເທດ ຫຼືຄົນລາວຄົນໄທ ເຮົາກໍບໍ່ໄດ້ມາຢືນຮອດຈຸດນີ້ເນາະ ພໍເປັນກຳລັງໃຈເຮັດຄລິບຕໍ່ໄປພີ່ນ້ອງ. ຄ້າຍນີ້ແຫຼະ ນາບ່າວແປງ ຄັນນາໂຕນີ້ມາຫາຕະກ້ານີ້. ອັນນີ້ລົກກ້າ ລົກກ້າບໍ່ສ່ຽວ? ຮະ? ລົກກ້າບໍ່? ຝົນຕົກບໍ່? ໄດ້ຈັກມັດລະສ່ຽວ? ໄດ້ຈັກມັດລະ? ຫ້າຫົກມັດນີ້ລະ. ຫ້າຫົກມັດ. ໂອ້ ໄທເຮືອນກໍມາບໍ່ຜູ້? ມາໝົດ. ໂອ້ ໂອ້ ບຸກ ບຸກສ່ຽວ. ຕອນງ່າຍກິນເປັດ. ໂອ້ ຄັກເລີຍ ຄັກເລີຍ. ກິນເປັດ ກິນເຂົ້າງ່າຍໜ້ອຍດຽວ. ບໍ່ວ່າກັນ. ໄດ້ຢູ່ດອກ ບໍ່ຍາກ. ສ່ຽວເອີຍ ບ່າວແປງພັກຜ່ອນຈັກໜ້ອຍ ຂຸດຄະນາພີ່ນ້ອງ ແຈຄະນາແລ້ວມັນບໍ່ຈຳ. ຮະ? ເຂົາບໍ່ຢາກໃຫ້ເປ້ງຫັ້ນແຫຼະສ່ຽວ ເຂົາບໍ່ຢາກໃຫ້ເປ້ງມາ ເຂົາກໍຢາກລົກແລ້ວວ່າມື້ນີ້. ເຂົາເອົາແນວໃດຊະ? ເຂົາບໍ່ຢາກໃຫ້ເປ້ງມາເນາະ. ໄດ້ຈັກມັດແລ້ວແມ່ສ່ຽວ? ໃສ່ເຍີງມະນຸດມັດກາໃຫຍ່ແທ້ບໍ່ຫະ? ເອົາມັດນ້ອຍເລີຍເດີ ເອົາໃຫຍ່ໆເດີ ຄົນກໍຍັງໃຫຍ່ເນາະ. ເອົາມາແລ້ວຕອກໃຫຍ່ໆ. ເວົ້າຫຍອກເດີ ເວົ້າຫຍອກເດີ ຕາມແຮງງານແລ້ວ ເວົ້າຫຍອກ ເວົ້າຫຍອກໃຫ້ FC ທັງຊ່ອງເພິ່ນ ອັນນັ້ນແດ່ ເພິ່ນໄດ້ກ້າຫຼາຍແລ້ວພີ່ນ້ອງ ຕານີ້ໝົດລະ. ໂອ້ຍ ນາເພິ່ນມັນກະແຫ້ງແທ້ເນາະ. ຕິດຕາມຕອນງາຍຊິກິນຫຍັງສູ່ທີມງານເຮົາກິນເນາະ ເບິ່ງ ຕອນງາຍຊິມີທີມງານມາເຮັດກິນໃຫ້ກິນພີ່ນ້ອງ. ຕິດຕາມ ມີຫຍັງກໍໄດ້ພີ່ນ້ອງເຮົາ. ຊິໄປໄຖສອງໄຮ່ນີ້ໄວ້ ໄຖສອງໄຮ່ນີ້ໄວ້ພີ່ນ້ອງ. ກຳລັງດຳໄວເຕີບເຂົາເຈົ້າກໍໄດ້. ສອງສາມໄຮ່ນີ້ ແຮງລົງມາຫຼາຍນີ້ງົວເນາະ. ໂອ້ ເອົາເລີຍນະ ບໍ່ເອົາກໍໄດ້ເງິນແບບນັ້ນຈ້ະ ເອົາຄືນມາ ເອົາກໍໄດ້ ເອົາຄືນມາ ເຂົ້າກໍບໍ່ກິນ ຂອບໃຈເດີ ສະເດີ. ຢູ່ທາງພຸ້ນລະ ແກ້ວຄືມຶງ ຂອບໃຈ ມາ ມຶງຢູ່ທາງພຸ້ນ ພີ່ ເອົາແຫຼະ ພີ່ແກ້ວ ເຂົ້ານະ ໂອ້ ດຽວວ່າເຂົ້າ ບໍ່ໄດ້ກິນເຂົ້ານະ ບໍ່ໄດ້ເດ້ ເຂົ້າເຮົາແລ້ວ ເຂົ້າເຈົ້ານີ້ ກໍກິນແລ້ວນະ ກໍຊັ້ນເອົາມາເທົ່ານັ້ນແຫຼະ. ກະຢ່າ ບັດມາຈະກິນຕຳສົ້ມກໍໄດ້ ມາກິນຕຳສົ້ມເດີດອງເດີ ຈົ່ງໄວ້ໃຫ້ຢູ່ດອກ ບັດມາຈະກິນກໍໄດ້ ເປື້ອນແຮງ. ຫຍັງ ລາບຫຍັງ ລາບຊີ້ນບໍ່? ຕິດນີ້ເຮີ້ຍ ດຽວນີ້ ເອົາກິນແລ້ວນະ ເຂົ້າໃຜກະ ລາວກິນໝົດແລ້ວ ອາຫານມາບັດມື້ ດຽວວ່າຈຸລູກກາຊິກິນນຳຊະດອກ. ໂອ້ຍ ສັກກະຖືຖົງດຽວກໍມາແຕ່ດົນ ຢ່າງບໍ່ພໍກິນລະເບີ ເອີນະ ລົງມື ກິນແລ້ວນະ ກິນແລ້ວໄໝ? ໄປເຂົາກໍເປີດຮ້ານໃໝ່ ເພິ່ນວ່າກິນເຝີຊ່ວຍແດ່ ບອກວ່າ ໂອ້ຍ ເຮັດສອງຖ້ວຍ ມັນກໍລາບຊີ້ນກະຈ່າງແຫຼະເນາະ ເອີ ບໍ່ແຊບ. ຜູ້ໄດ້ເງິນລະເມືອລະພີ່ນ້ອງ ເອົາວັບເມືອລະພຸ້ນ ໃຫ້ຊື້ຈາບເຫັດອີກ 20 ພັນ ຈາບເຫັດອີກ ຕຳເຂົ້າປຸ້ນນີ້ເດີພີ່ນ້ອງ ມື້ນະ ວ່າຊິລົງໄປຕຳເຂົ້າປຸ້ນ ໄດ້ເພີ່ມອີກສອງຄົນພີ່ນ້ອງມື້ນີ້ ໄດ້ມາເນາະ ເງິນ 70 ໄປບໍ່ໄດ້ບັດນີ້ ສັ່ງມາເຊົ້າວ່າ ນີ້ເຈົ້າເຫັນ ມາທີ່ນີ້ແຫຼະ ໄປເອົາຫອຍ ເກັບຫອຍຢູ່ ບໍ່ໄດ້ອອກສອງມື້ ເອົາຫອຍ ໄດ້ອອກສອງມື້ ເອົາໄປຕຳໃສ່ເຈັດແປດໝາກ ມັນບໍ່ມີຈັກກົກ ເຮັດໄດ້ບັດນີ້ ຕຳເຂົ້າປຸ້ນ ຕຳເຂົ້າປຸ້ນເພິ່ນຢາກລົງໃໝ່ເດ້ ຕອນເຊົ້າໄດ້ນາສອງສາມໄຮ່ເນາະ ນີ້ ຍັງໄຕ້ພຸ້ນນີ້ ຂາດແລ້ວມັນນະ ຂາດແລ້ວມັນນະ ຖ້າຝົນມາເນາະ. ຄລິບນີ້ກະຊິໄດ້ອຳລາພາຈາກເດີພີ່ນ້ອງ ຝາກເຂົ້າມາເປັນກຳລັງໃຈແດ່ເດີພີ່ນ້ອງເນາະ. ອັບເດດສະຖານະການທົ່ງໄຮ່ທົ່ງນາໃຫ້ເບິ່ງຕະຫຼອດ ບໍ່ພາວເບື່ອພາວໜ່າຍກັນພີ່ນ້ອງເຮົາເນາະ. ເຮັດໄດ້ແຕ່ລະມື້ບໍ່ໄດ້ໄປທາງໃດ ມາແຕ່ນານີ້ແຫຼະ ບໍ່ມີຄົນຄາດຄົນໄຖເນາະ. ແດ່ນາເຕີງຢູ່. ຄລິບນີ້ກະໄປກ່ອນພີ່ນ້ອງ ຄລິບໜ້າຄລິບໃນຈຶ່ງວ່າພົບພໍ້ກັນໃໝ່ເນາະ. ຂໍປິດໄວ້ພຽງສ່ຳນີ້ໄປກ່ອນ.